ອົາມາເຮັດຂອບມັນໄດ້ໂຕນີ້. ອຶບ ເອົາມາເຮັດຂອບປະຕູໄດ້ຢູ່ດອກເນາະ. ມັນກໍບໍ່ໄດ້ໜັກປານໃດ ອັນວ່າ ຮະ ໄດ້ເນາະ ອ້າຍເນາະ. ເອົາແລ້ວ ຂຶ້ນເທິງເຮືອນເອົາໄດ້ນີ້. ໂອ້ ເທິງໂລດໄດ໋. 470,000 ພີ່ນ້ອງເອີຍເນາະ. ມີຊື້ເຄື່ອງ ມີສັງກະສີ ແລ້ວກໍມີພວກນີ້ແຫຼະເນາະ ນຳເນາະ ບິນຊື້ເຄື່ອງ ແຕ່ວ່າເງິນເດືອນ 130,000 ເອົາໄວ້ໃຫ້ເຈົ້າ ຂອງທີ່ຖ່າຍໄວ້ເດີ. ໂດຍ. ຍັງບໍ່ຮູ້ ຍັງບໍ່ຮູ້ວັນ. ຕ້ອງໄດ້ຂຶ້ນໃໝ່ອີກຕິເນາະ. ໂດຍ. ຂຶ້ນໃໝ່ຜູກແຂນຊິບໍ່? ໂດຍ. ໂອ້ ຕ້ອງໄດ້ຂຶ້ນອັນເຮືອນໃໝ່ ຫຼືວ່າຜູກຂໍ້ຕໍ່ແຂນເນາະ. ໂດຍ. ເພາະວ່າເຮືອນບໍ່ໄດ້ຢູ່ມາດົນແລ້ວເນາະນ້ອງເນາະ. ໂດຍ. ເຮົາບໍ່ໄດ້ ກໍສ່ຳເປັນວ່າເປັນເຮືອນຮ້າງກໍວ່າໄດ້ນະເນາະ. ເຮືອນຮ້າງທີ່ແບບວ່າປະແຕ່ດົນແລ້ວ ບໍ່ໄດ້ມາຢູ່ມາເຊົາ ບໍ່ໄດ້ຢູ່ໄດ້ນອນຊີ້ນະ. ຕັ້ງແຕ່ແມ່ເສຍບໍ່ ຫຼືວ່າແນວໃດ ເຮືອນນີ້ບໍ່ໄດ້ຢູ່? ຕັ້ງແຕ່ແມ່ເສຍກໍແຍກຍ້າຍກັນໄປ. ບໍ່ມີໃຜຢູ່ເລີຍບາດນີ້. ໂດຍ. ແຜ່ນຜາມັນກໍຜຸພັງລົງເນາະ. ໂດຍ. ພັງແລ້ວກໍຕັ້ງໃໝ່ ແລ້ວກໍຕ້ອງຂຶ້ນໃໝ່ບາດນີ້. ໂອ້ ເວລາເຮົາສ້ອມແຊມໃໝ່ເລື້ອຍໆເນາະ. ໂດຍ. ເຮົາມາຢູ່ກໍໃຫ້ຢູ່ດີມີແຮງວ່າຊັ້ນຊະເນາະ. ໂດຍ. ບໍ່ໃຫ້ແພ້ໃຫ້ເພື່ອນ ເຈົ້າຂອງເຮືອນໃຫ້ຢູ່ດີມີແຮງເນາະ ເນາະ. ໂດຍ. 5 ມື້ກໍໄດ້ເງິນກ້ອນຈຶ່ງຂຶ້ນ. ເພາະວ່າມັນກໍຕ້ອງໄດ້ຕຽມເນາະ. ໂດຍ. ຄັນເວົ້າເລື່ອງຂຶ້ນເຮືອນພີ່ນ້ອງ ຕ້ອງມີຄົບເບິດໃນເຮືອນຫັ້ນ ແຕ່ວ່າມັນຍັງບໍ່ມີຫຍັງ. ມາແລ້ວກໍຄືຕອນນີ້ຍັງບໍ່ທັນໄດ້ມີຫຍັງເນາະນ້ອງເນາະ. ໂດຍ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ມື້ນີ້ເດີນທາງເຂົ້າມາບ້ານນ້ອງລຳຄານສຸດໃຈ ພີ່ນ້ອງເອີຍ. ເດີນທາງມາມື້ນີ້ກະທາງບ່າວແສນໄດ້ຊື້ສັງກະສີ ພີ່ນ້ອງເອີຍ ຊື້ສັງກະສີ ແລ້ວກະໄມ້ລິ້ວເນາະ ແລ້ວກະເປັນພວກອັນບານຜອບບານພັບຫັ້ນແຫຼະ ພີ່ນ້ອງເອີຍ ມາໃຫ້ທາງນ້ອງລຳຄານເນາະ. ເຮັດໃຫ້ເພິ່ນໃສ່ປະຕູນີ້ນະ ພີ່ນ້ອງເອີຍເນາະ. ໃຫ້ເພິ່ນໃສ່ປະຕູ ບໍ່ໄດ້ປອດໄພ ໄປຫັ້ນໄປນີ້ກໍບໍ່ໄດ້ປິດໄດ້ລັອກໄວ້ ພີ່ນ້ອງເອີຍ. ໂທ້ ມາອີກບາດນີ້ໂລດ ເພິ່ນໃສ່ໄມ້ພະນົມພະນັກຢ່າງດີເລີຍບາດນີ້ເນາະ. ໂທ້ ຄືເຮືອນຄັກແລ້ວບາດນີ້ ພີ່ນ້ອງເອີຍ ງາມໆເນາະ. ໃສ່ໄມ້ພະນັກຢ່າງຄັກ ເປັນ ໂອ້ ຕະລຸມຕະລາງກັບທາງນ້ອງເພິ່ນປັດກວາດແປນຮຽບຮ້ອຍ ພີ່ນ້ອງເອີຍເນາະ. ຍັງແຕ່ຂຶ້ນຢູ່ຂຶ້ນນອນບາດນີ້ເນາະ. ຢູ່ເສີຍເນາະ ວ່າແລ້ວກະເນາະ ເພິ່ນຕັ້ງໄວ້ແບບນີ້ກະ ໂອ້ ພີ່ນ້ອງເອີຍ ຜູ້ ເອົາກ້ອນຫີນມາຕັ້ງໄວ້ເລີຍ ປາດໂທ້ ບາດສຽວຢູ່ເດ້ເນາະ ເວລາລົມມານີ້ ໂອ້ ຕັ້ງໄວ້ເລີຍເນາະນະ. ເອົາກ້ອນຫີນມາແລ້ວກະເອົາມາຊ້ອນກັນຂຶ້ນ ແລ້ວກະຕັ້ງເຮືອນໄວ້ເລີຍ ພີ່ນ້ອງເອີຍເນາະ. ປາໂຕ ເຮືອນນ້ອງລຳຄານກໍຄືກັນໄດ໋ພຸ້ນ. ເອົາດິນມາແລ້ວກໍຕັ້ງຂຶ້ນເລີຍເນາະ. ປົກກະຕິກໍເພິ່ນໃຊ້ຂຽງເນາະ. ໂດຍ ໂຕ ສະບາຍດີເນາະ. ສະບາຍດີ. ໂດຍ ສະບາຍດີທາງນ້າບ່າວພ້ອມເນາະ. ໂດຍ ໂອ້ ໄດ້ ໂດຍ ຄັກແລ້ວບາດນີ້ເນາະ. ຄັກແລ້ວ ເຮືອນນ້ອງລຳຄານຄັກແລ້ວບາດນີ້. ໂດຍ ໄຄກວ່າແຕ່ກີ້ຢູ່ເດ້ເນາະ ເກິ່ງເປິງຢູ່ເນາະ. ແນມເຂົ້າມາໂດດຈຶ່ງເປິງຢູ່ບາດນີ້. ບາດນີ້ໂດດມີພຸ້ມມີຜາແນມ ເປັນຊ່າງບໍ່ໄດ້ ໃສ່ຕະວານ ຕະວານເຮົາກໍໃນບ້ານໃນເມືອງແລ້ວມາຊ່ອຍ. ເພິ່ນມາຊ່ອຍເນາະ. ໂດຍ ແອມນີ້ກໍຫາສອງສາມຄົນມາຊ່ອຍ. ກໍຖືວ່າຄັກແລ້ວບາດນີ້ ຍັງແຕ່ເຮັດປະຕູ. ໂດຍ ແລ້ວນີ້ເອົາວຽກໃໝ່ເຮັດອີກກໍໄດ້ນີ້. ຊື້ອັນນັ້ນ ສັງກະສີ ຊື້ເອົາເປັນສັງກະສີ. ເພາະວ່າງົບເຮົາພໍແຕ່ອັນສ່ຳນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຊື້ສັງກະສີກັບອັນ ຖັງໄມ້ ຮະ ໄປ ດຽວເອົາໄມ້ລົງກ່ອນ ໄປ. ນ້ອງຄານໄປທາງໃດມື້ນີ້? ບໍ່ໄດ້ໄປ. ບໍ່ໄດ້ໄປ ຢູ່ເຮືອນບໍ່? ໂດຍ ດຽວໄປເອົາເຄື່ອງລົງກ່ອນເດີ. ເພາະວ່າຊ່ວງນີ້ກະຍາມນີ້ມັນກະແລ້ວເຂົ້າແລ້ວນ້ຳແຫຼະເນາະ. ກໍຄືເວົ້າແຫຼະພີ່ນ້ອງເອີຍ ມີແຕ່ຫາຢູ່ຫາກິນໄປ. ເອົ້າ ພີ່ນ້ອງເອີຍເນາະ ຂ້ອຍຄືບໍ່ໄດ້ຊື້ສາດ ບໍ່ຄືມີສາດບາດນີ້. ມາແຕ່ໃສອັນນີ້? ເຈົ້າເລີຍ. ຫື? ບໍ່ຂອງເຈົ້າບໍ່? ອ້າວ ເນາະ ແລ້ວໂຕນີ້ບໍ່ຮູ້ເດີ ໂຕນີ້ເດີ. ເອົາໄວ້ກ່ອນ ໄວ້ກ່ອນ ໄວ້ກ່ອນບໍ່? ອັນນັ້ນອີກ ຖິ້ມໄວ້ປິດຫຼັງລົດເນາະ. ຂອງວ່າແສນມີແຕ່ອັນສັງກະສີກັບອັນໄມ້ນີ້. ມັນຊິສຸດຢູ່ບໍ່ເຈົ້າວ່າ? ບໍ່ສຸດເຮົາກໍແນບລົງມາເອົາເນາະ. ໄປ ເອົາສັງກະສີຂຶ້ນໄປກ່ອນ. ຮະ? ນີ້ເນາະ ເອົາຕົວນີ້ເນາະ. ມັນເບົາ. ມີຢູ່ 2 ແມັດກວ່າເນາະ. 2 ແມັດບໍ່? ໂອ້ ເອົາໄປເຫັນໄດ້. ສະບາຍດີເດີ ບໍ່ຕາ. ໄດ້ຍິນສຽງແວ່ວໆ ພີ່ນ້ອງເອີຍ. ມາກັນສີ່ຄົນມື້ນີ້ເນາະ. ເອົາມາເຮັດຂອບມັນໄດ້ຕົວນີ້. ອຶບ ເອົາມາເຮັດຂອບປະຕູໄດ້ຢູ່ດອກເນາະ. ມັນກໍບໍ່ໄດ້ໜັກປານໃດ ອັນວ່າ ຮະ ໄດ້ເນາະ ອ້າຍເນາະ. ເອົາແລ້ວ ຂຶ້ນເທິງເຮືອນເອົາໄດ້ນີ້. ໂອ້ ເທິງໂລດໄດ໋. ບໍ່ຕ້າຍັງບໍ່ເຄີຍເຂົ້າມາເດ້ເນາະ. ເຄີຍ. ຍັງບໍ່? ເທື່ອແລກເນາະ. ບ້ານນີ້ເຄີຍເຂົ້າມາແລ້ວ. ໃຫ້ມັນແປນແລ້ວຈະຄຳອັນ ຮະ ກໍໄດ້ໃຫ້. ມາ 18 ນີ້ບໍ່? ໂດຍ ອັນນີ້ກໍຢືມເຂົາເຈົ້າເອົາວ່າເຮືອນຫຼັງນີ້. ບໍ່ໄດ້ຄັນໄລ່ລາວເອງບໍ່ນີ້ນະ? ເອົາວ່າແຕ່ເຮືອນຫຼັງນັ້ນ ເຮືອນຫຼັງນັ້ນມັນໄດ້ສອງ. ຄັນວ່າໄດ້ໄມ້ 18 ຈັກອັນ 3 ເສັ້ນບໍ່? 3 ເສັ້ນບໍ່? ຈັກເສັ້ນໄດ້? 3 ເສັ້ນບໍ່? 4 ເສັ້ນພຸ້ນແຫຼະ ພຸ້ນທີ່ເຮົາເຮັດຄັນ ເຮົາເຮັດມ້ວນນີ້ແມ່ນບໍ່? ເຮັດມ້ວນນີ້ນະວ່າບໍ່? ອໍ ໄລ່ເບິ່ງຫ້າອັນທີ່ເຮັດດີໆເດ້. ຫ້າຂັ້ນບໍ່? ເຈົ້າເຮັດຍາວສ່ຳເກົ່ານີ້ ບໍ່ ເຮົາບໍ່ເຮັດສ່ຳນີ້ນະ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ນີ້ ສາມໂຕກໍພໍ ຫ້າຂັ້ນກໍພໍ. ຕົວນີ້ເຮົາກໍປ່ອຍໄປເລີຍນີ້ ປ່ອຍໄວ້ພີ້ເລີຍນີ້. ເສັ້ນໜຶ່ງນັ້ນແມ່ມັນ ຕັດເຄິ່ງເດ້ ໄມ້ມັນມີ 4 ແມັດເນາະ. ແມ່ນ. ອັນນີ້ກໍເກີນ 2 ແມັດ. 3 ເສັ້ນ 3 ເສັ້ນພໍ 3 ເສັ້ນ. ເພາະວ່າ ເຮົາໄລ່ເບິ່ງບາດດຽວ ເສັ້ນໜຶ່ງນະ ເສັ້ນໜຶ່ງ ມາພີ່ນ້ອງ ມາ. ໃຫ້ພີ່ມາຢືນຢູ່ພີ້ເຈົ້ານະ. ເພິ່ນຊິຍ່າງນີ້ນະ ອອກຈາກກ້ອງເນາະ ເພິ່ນເບິ່ງຢູ່. ອັນ ກວ້າງບໍ່ຫຼາຍກໍ 50 60 ໝ່ອງນີ້. 3 ເສັ້ນ ເສັ້ນລະ 70 ເທົ່າໃດວະ ເປັນເທົ່າໃດ? ຄິດຢູ່ ຄິດໄລ່ເບິ່ງຢູ່. ເຈັດ ເອົາ ຄ້າງເທົ່າໃດ? 14 15 16 17 18 19 20 21. ອີຫຍັງ? ປະມານນີ້ແຫຼະ 37 21 ແມ່ນບໍ່? ແມ່ນ 38 27 ເນາະ. 200,000 ບໍ່? ໃສ? ຂ້ອຍຖາມເລື່ອງເງິນໄດ້ດິ. ນັ້ນແຫຼະ. 200,000 200,000 ເທົ່າໃດ? 210,000 ຕິ 21 221,000 ເນາະ. ເອົາ 3 ເສັ້ນກໍພໍ ເຮົາຕັດເຄິ່ງມາ ກໍຄືເຮົາເອົາມາແຕ່ເກົ່າຫັ້ນເນາະ. ໄດ້ ເພາະວ່າ 2 ແມັດຊີ້ນະ. ອັນກວ້າງໆນີ້ຮອດບໍ່ແມັດເລີຍ? ວັດເບິ່ງເອົາ. ໂອ້ ແມັດເຮົາບໍ່ໄດ້ຍາກນະ ຊິວ່າເຮົານະ. ບໍ່ຮອດ. ຮະ? ບໍ່ຮອດ. 80 ປະມານ ແມ່ນ ປະມານ 90 ນະ. ໄລ່ໃສ່ 80 ເອົາ. ເບິ່ງ ຂ້ອຍໄປເອົານີ້ມາ 1 ແມັດ 2 ແມັດ 3 ແມັດ ບໍ່ 4 ແມັດ ເນາະ. ເວົ້າແລ້ວກໍຊິແທກແມັດໂລດ ເວົ້າແລ້ວກໍ. ຖ້າວ່າເຮັດຄວາມກວ້າງແມັດໜຶ່ງນີ້ບໍ່ພໍ 3 ເສັ້ນ ເປັນສີ່ນີ້ເຫຼືອ. ຫື? ຖ້າເຮັດຄວາມກວ້າງນັ້ນ ເອົາ ເສັ້ນໜຶ່ງມີ 4 ແມັດ. ເສັ້ນໜຶ່ງມັນ 4 ແມັດ. 1 ແມັດ 2 ແມັດ 3 ແມັດ 4 ແມັດນະ. ເອົາ 3 ເສັ້ນນັ້ນແຫຼະ. ໂອ້ຍ ອັນໃດວ່າຖ້າວ່າເຮັດແບບ ຍືດໆ 3 ເສັ້ນມັນເຫຼືອ. ອັນນີ້ມັນຫອມ ອັນນີ້ ອັນນີ້ແບບຜັກມັນຫອມຊີ້ນະ. ເອົາ 3 ເສັ້ນພໍດີງາມ. ຕົວນີ້ເປັນອັນນັ້ນເດ້ເນາະ ພວກເປັນໄລ້ກອນລັອກອີ່ຫຍັງຈັກຢ່າງຫັ້ນນະ ໂດຍ ບານພັບອັນຫຍັງແຫຼະ ເອົາໃຫ້ເພິ່ນໃສ່ ບໍ່ໄດ້ໃສ່ປະຕູພີ່ນ້ອງເອີຍ. ເຮົາກໍເຮັດອັນຂອບເອົາ ເອົາໄມ້ຕົວນີ້ແນບເຂົ້າກັນຫາກັນຊີ້ນະ ພໍໄດ້ມີແນວປິດເນາະ. ຄັນວ່າເຊື່ອວ່າເຮົາຊິໃສ່ແບບປະຕູບານແນວນັ້ນກະ ຕົວແຫຼະມັນ ພີ່ນ້ອງເອີຍເນາະ ໃສ່ຕາມສະພາບເຮືອນວ່າຊັ້ນຊະເນາະ ກັບງົບແດ່ແຫຼະ ເອົາຈັ່ງໃດເນາະ. ກະເງິນທີ່ວ່າອັນ ທາງແມ່ ຫຼືວ່າທາງອັນ ໂດຍ ທາງຜູ້ໃຫຍ່ທີ່ວ່າເພິ່ນບໍ່ໄດ້ປະສົງອອກນາມ ທີ່ວ່າຊື້ຜ້າຊື້ຫຍັງມາໃຫ້ແຫຼະນ້ອງເອີຍ. ແລ້ວບັດນີ້ມັນຍັງເຫຼືອຢູ່ 600,000 ພີ່ນ້ອງເອີຍເນາະ 600,000 ແລ້ວບັດນີ້ວ່າແສນກໍຊື້ອັນພວກນີ້ແດ່ ແລ້ວກໍກັບຊື້ໄມ້ມັດນີ້ແດ່. ມີບິນຢູ່ໃສ ບິນຢູ່ໃສກໍບໍ່ ບິນທຳມາດູ ໃຫ້ນ້ອງເພິ່ນເບິ່ງ. ແມ່ນບິນຢູ່ໃນລົດເດ້. ຕົວນີ້ເງິນເດືອນຊື້ເຄື່ອງຕົວນີ້ ດຽວຊິເອົາໃຫ້ນ້ອງເພິ່ນເດ້ ໄວ້ຊື້ຖົງທີ່ໄທໄວ້. ເພາະວ່າຜ້າກະພໍແລ້ວພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ອັນຂັງຫ້ອງເນາະ. ບິນຊື້ເຄື່ອງມື້ນີ້ແຫຼະ. ເຫັນເດ້ 470,000 ພີ່ນ້ອງເອີຍເນາະ. ມີຊື້ເຄື່ອງ ມີສັງກະສີ ແລ້ວກໍມີພວກນີ້ແຫຼະເນາະ ນຳເນາະ ບິນຊື້ເຄື່ອງ ແຕ່ວ່າເງິນເດືອນ 130,000 ເອົາໄວ້ໃຫ້ເຈົ້າສົ່ງທີ່ໄທໄວ້ເດີ. ໂດຍ. ຖືວ່າເບິດແລ້ວ ບັດນີ້ເງິນທາງແມ່ອັນ ທີ່ວ່າຜູ້ໃຫຍ່ເພິ່ນຝາກມາ ທີ່ບໍ່ໄດ້ປະສົງອອກນາມນະ ຖືວ່າເບິດແລ້ວໃນງົບ ສ່ວນເຂົ້າພຸ້ມເຂົ້າຜານີ້ ບັດນີ້ພີ່ນ້ອງເອີຍເນາະ. ເລື່ອງຜ້າຫົ່ມຜ້າແພກໍຈັ່ງວ່າກັນໂຕນີ້ ກໍພໍດີແລ້ວເນາະ. ໂດຍ. ພໍດີອັນໄດ້ຂ້າງຝາກໍພໍ ແລ້ວກໍກັບຊື້ນີ້ແຫຼະພີ່ນ້ອງ ໄມ້ນິ້ວສອງມັດ ຊື້ສັງກະສີສອງແຜ່ນມາໃຫ້ທາງນ້ອງເພິ່ນ ພໍໄດ້ແອ້ມຂ້າງໃສ່ປະຕຸມປະຕູ. ແຕ່ວ່າເຮົາໃສ່ອັນບານໂຕນັ້ນກໍ ໂອ້ຍ ມັນກະ ໂຕນັ້ນມັນແພງໂຕນະ ປະມານບານໜຶ່ງມັນຕົກຢູ່ 700,000 ປາຍພຸ້ນຈ້ະ ປະມານນີ້ແຫຼະ ປະມານ 700,000 ນີ້ແຫຼະ ປະມານນີ້. ນີ້ລາຄາຖືກສຸດໄດ໋ໂຕນີ້ນະ. ເບິ່ງ ຂຶ້ນໄປເລາະເບິ່ງອີກກ່ອນ. ມີໄມ້ພະນຸງພະນັກໄດ້ບໍ່ຕາເອີຍບັດນີ້. ໂອ້ຍ ຄັກກວ່າຫຍັງແດ່ບັດນີ້. ຊິປະກາດຫຍັງເດ້ບັດນີ້ເນາະ. ຮະ ນີ້ຄືເກົ່າເນາະ. ເພີ່ມເຕີມກໍຄືຕົວນີ້ບັດນີ້ພີ່ນ້ອງເອີຍ. ໂອ້ ແຕ່ວ່າແປ້ນປູນີ້ ຫ້ວຍ ຂ້ອຍວ່າເປັນຕາຢ້ານຢູ່ເດ້ ຄັນຢຽບແຜ່ນດຽວນີ້ ຈັ່ງຊີ້ ເໜືອບໆ ອ່ອນເດ້ນະ. ເຮົາຕ້ອງຢຽບແບບ ມັນຄືມີຜູ້ມີນ້ຳໜັກໃນນີ້ກໍ ຫ້ວຍ ອັນຢູ່. ແຄ່ນີ້ ແຕ່ວ່າມັນມີອັນສັງກະສີເກີຍອອກມາເລີຍເນາະ ຝົນກໍຄືຊິບໍ່ພາປານໃດ. ນີ້ໄມ້ ອັນນີ້ເພິ່ນເຮັດມື້ນີ້ບໍ່ເນາະ ໄມ້ພະນັກນີ້? ໂດຍ. ເຮັດມື້ນີ້ເລີຍ. ໃສ່ໄມ້ພະນັກ ລະວັງເດີບໍ່ຄຳ. ຫື? ເບື້ອງນັ້ນບໍ່? ເປັນຫຍັງນະ? ແມ່ນຕົວນີ້ບໍ່? ນີ້ເບິ່ງເຮົາວ່າຄຳເດ້ບໍ່? ນີ້ ເອົາອັນໃສ່ຝາບໍ່? ໃຫ້ຝົນສາດບໍ່? ບໍ່ກິນເຂົ້າ. ຄົວນະ ເພິ່ນລະກະເນາະ ຄົວໃຫ້ມັນຢູ່ແຈດີເນາະ ໄວ້ຕັ້ງຫົວຕັ້ງບ່ວງ ລວມກັນເລີຍ. ອໍ ເຈັບໄວ້ນັ້ນບໍ່ເຈັບ. ນີ້ອັດ ອັນນີ້ບໍ່? ເວລາເຮົານັ່ງກິນເຂົ້າກັບໝູ່ບໍ່ເຫັນ ໝູ່ໄປກະດັງເຫັນແຕ່ຫົວແດ່. ໝູ່ບໍ່ເຫັນອັນນັ້ນ ເຂົາເອີ້ນຄົນຂີ້ຖີ່ໃດ໋ ເນາະ. ໄດ້ກິນພຸ້ນຖືອາຫານບໍ່? ບໍ່ ມັນ ຊິບໍ່ໄດ້ກິນເຂົ້າ ຊິໄດ້ ທ່ຽວແຕ່ຄົນນີ້ແຫຼະເນາະ. ຜູ້ໃດກາຍມາກໍກິນເຂົ້າເດີວ່າ ຜູ້ໃດກາຍມາກໍກິນເຂົ້າເດີວ່ານະ. ປິດກ່ອນ ຍັງນະ ເບິ່ງ ຂ້ອຍຊິລອງຕັ້ງເບິ່ງເດີ. ເດິກສີນີ້ແບບວ່າບໍ່ໄດ້ ຍາວ ຮະ ກາຍ ກາຍ ເລີຍບໍ່? ເລີຍແລ້ວເນາະ. ຍາວດີຊະເນາະນີ້ ມັນ 2 ແມັດ. ໂອ້ ໄດ້ຕັດອີກນີ້ເນາະ. ປາ ບໍ່ໄດ້ທຳມະດາ. ມັນບໍ່ແມ່ນໄດ໋ 2 ແມັດ. ຮະ? ມັນບໍ່ແມ່ນ 2 ແມັດຫວາ? 2 ແມັດມັນສ່ຳນັ້ນນີ້ 2 ແມັດນີ້ 2 ແມັດ 30 2 ແມັດປາຍ. ປາ ຂ້ອຍຄິດວ່າມັນຊິບໍ່ເຖິງນະ ຕະກີ້ນະ ຜູ້ ຈົນຮອດຜູ້ ດີຄືກັນເນາະ. ມັນຈັ່ງ ແຕ່ວ່າຄວາມກວ້າງມັນນັ້ນເດ້ ບັດນີ້ມັນຊິພໍດີກວ່າ. ໂຕ ເອົາເລີຍ ຄືເກົ່າເນາະ. ມັນກໍເຢັນແລ້ວແຫຼະເນາະ ເຂົ້າມາໃນກະບໍ່ໄດ້ຮ້ອນປານໃດພີ່ນ້ອງເອີຍ. ເພິ່ນຕອກໄມ້ໄວ້ບໍ່ນ້ອງ ອັນນີ້ນະ? ໂດຍ. ຕອກໄມ້ເບິດເລີຍ. ບາດເສຍແຕ່ແປ້ນນັ້ນເດ້ຂ້ອຍດຽວນີ້ນະ. ອ່ອນແລ້ວຕິ? ອ່ອນຊະ. ນີ້ແຫຼະ ມີແຕ່ໃຫ້ອັນອາບ່າວເຈົ້າເຮັດເດີ. ໂດຍ. ອັນໄມ້ໂຕນີ້ແຫຼະໃສ່ພີ່ນ້ອງເອີຍ ເອົາໄມ້ 48 ນີ້ແຫຼະ. ເນາະ ສາຍຟ້າ. ບໍ່ແມ່ນໄມ້ 48 ນະ ໄມ້ອັນ ໄມ້ງິ້ວ. ອັນໜຶ່ງມັນມີຢູ່ຈັກອັນບໍ່ນີ້ເບິ່ງ ຈັກອັນບໍ່ 10 ອັນບໍ່? 10 ອັນ ມາໜຶ່ງມັນມີຢູ່ 10 ອັນ. ມັນກໍຊິບໍ່ເຂົ້າກັນປານໃດແຫຼະພີ່ນ້ອງ ກັບວົງກົບ ແຕ່ວ່າເຮົາກໍໃສ່ພໍໄດ້ປິດເນາະ ເນາະ. ໂດຍ. ພໍໄດ້ປິດໄດ້ຫຍັງຫັ້ນແຫຼະ. ເປັນຈັ່ງໃດບາດນີ້ ຂ້າງພຸ້ມຂ້າງຜາໄດ້ກໍກ້ານອນຢູ່ລະວ່າ? ໂດຍ ກ້າ. ບໍ່ໄດ້ຢ້ານໄດ໋ເນາະ? ໂດຍ. ອັນວ່າ ນອນກັບໃຜ? ນອນກັບນ້ອງພາ. ນ້ອງຫຍັງເກາະ? ນ້ອງພາ. ຮະ? ນ້ອງພາ. ນ້ອງພາ ນອນກັບນ້ອງພາ. ໂດຍ. ນອນກັບນ້ອງພາ ພໍໄດ້ມີໝູ່ເນາະ. ໂດຍ. ດີແລ້ວພີ່ນ້ອງເອີຍ ຄືວ່າແລ້ວກະ ບາດນີ້ ຄັນຄືວ່ານ້ອງເພິ່ນມາຢູ່ເຮືອນເຈົ້າຂອງເອງແຫຼະແມ່ນ ບາດນີ້ເລື່ອງເຂົ້າເລື່ອງນ້ຳເດ້ຊະເນາະ ເຂົ້ານ້ຳຈ້ຳປາເປັນໝໍ້ໜຶ້ງໝໍ້ແກງ ເຄື່ອງຍືງເຄື່ອງຄົວເດ້ຊະບາດນີ້. ບໍ່ມີເລີຍ. ບໍ່ມີບໍ່? ໂດຍ. ຊຸມື້ນີ້ເນີ້ຍແມ່ນມີແຕ່ນອນຢູ່ເຮືອນລະບ່າວ ແລ້ວກະແມ່ນເປັນປະເພດຄົວຫຍັງນີ້ແມ່ນຢູ່ນຳເພິ່ນເບິດເລີຍ. ໂດຍ. ວ່າແລ້ວກໍຄັນຄືວ່ານ້ອງເພິ່ນມາຢູ່ຊີ້ເນາະ ຄັນຄືວ່າມີແບບມີເຂົ້າມີນ້ຳຂອງຕົວເອງບໍ່ ກໍເຮົາກໍເຮັດກິນຢູ່ກິນເອງເຮົາເນາະ. ໂດຍ. ບັດນ້ຳໄດ້ໃຊ້ຢູ່ໃສນ້ຳ? ນ້ຳລວມ. ອໍ ນ້ຳມັນຢູ່ພຸ້ນບໍ່ ຢູ່ໂຮງຮຽນພຸ້ນ? ໂດຍ. ໄປຕັກຢູ່ພຸ້ນເນາະ. ໂດຍ. ອໍ ໄປຕັກນ້ຳຢູ່ອັນໂຮງຮຽນພຸ້ນບັດນີ້. ແຕ່ວ່າຢູ່ແຖວນີ້ຍັງບໍ່ ນ້າບ່າວກໍຍັງບໍ່ໄດ້ມີນ້ຳບໍ່? ໂດຍ ຍັງບໍ່ມີ. ອໍ ນ້ຳ ເພິ່ນຍັງບໍ່ໄດ້ມີນ້ຳເນາະ. ໂດຍ. ມັນຍັງຢາກເປັນໝອກຢູ່ພີ່ນ້ອງເອີຍເນາະ ເພາະວ່າຂີ້ຝຸ່ນມັນຖືກດົນ. ລ້າງມື້ເຊົ້ານີ້ໄດ້ເດ້. ລ້າງບໍ່ນີ້ນະ? ໂດຍ. ແຕ່ມັນ ຂະໜາດວ່າລ້າງມັນຍັງໝອກຢູ່ເນາະ. ໂດຍ. ເພາະວ່າຂີ້ຝຸ່ນເດ້ ເຮືອນໃກ້ທາງ ຂີ້ຝຸ່ນມັນເຂົ້າ. ໂດຍ. ມັນຖືກຫຼາຍ ຖືກແຕ່ດົນແລ້ວເນາະ. ໂດຍ. ຄັກແລ້ວລະບາດນີ້ ຝົນຕົກຝົນລິນກໍບໍ່ຢ້ານພີ່ນ້ອງເອີຍ ທາງນ້ອງເພິ່ນກໍຢູ່ເຮືອນຕົວເອງແບບສະດວກສະບາຍແລ້ວບາດນີ້ເນາະ. ເອົາ ຈັ່ງຊັ້ນແຫຼະນ້ອງເອີຍ ທາງບ່າວກັບມື້ນີ້ກະມີແຕ່ສັງກະສີເນາະ ກັບອັນນີ້ໄມ້ກັບອັນພວກອັນນີ້ແຫຼະພີ່ນ້ອງເອີຍ ແນວເຮັດປະຕູເດີ. ໂດຍ. ເອົາ ນັ່ງຢູ່ພີ້ເປັນຫຍັງ ຂຶ້ນມັນ ຂຶ້ນນັ່ງແບບ ເອົາມານັ່ງນອກພີ້ກໍໄດ້ເນາະ. ຊິໃຫ້ຂອບຄຸນທາງຜູ້ໃຫຍ່ເພິ່ນກ່ອນພີ່ນ້ອງ. ອັນຈະເວົ້າບໍ່ຄຳ? ຫຍັບ ຫຍັບກໍໄດ້ ເພາະວ່າກ້ອງນະ ກ້ອງມັນຊິບໍ່ບິດນະ. ພີ່ນ້ອງເອີຍ ໂທ້ ດີໃຈນຳ ໄປເດ້ ໄປວັດ. ເຂົາຊວນໄປຢູ່ ແຕ່ນ້ອງບໍ່ວ່າງ. ເອີ ໄປວັດ ເພິ່ນຍັງ ເພິ່ນມີງານຫຍັງເນາະ? ບໍ່ມີ ແຕ່ໄປແບບໄປຖວາຍຊື່ໆ. ໄປຖວາຍ. ໂດຍ. ຖວາຍຫຍັງ? ໄປຖວາຍເງິນຫຍັງຊີ້ບໍ່? ອໍ ໄປຖວາຍພະຊື່ໆ. ອໍ ໄປຖວາຍພະ. ໂອ້ ເພິ່ນເອົາພະມາ. ບໍ່ ພະຕັ້ງຢູ່ໃນວັດອັນນັ້ນຫັ້ນເດ້ ວັດປ່າຫັ້ນນະ ວັດປ່າມະຫາໂຊກຫັ້ນນະ. ໂອ້ ໂອ້ ໄປກາບວັດ. ໂດຍ. ໄປວັດມະຫາໂຊກ. ໂດຍ. ໂອ້ ຊຸມອ້າຍກໍຊິໄປຄືກັນ. ເອີ ວ່າຊິແວ່ຫັ້ນຢູ່ມື້ນີ້ກະ ເອີ ວ່າຊັ້ນແລ້ວຂ້ອຍກໍໄດ້. ຖາມພໍ່ລາວວ່າເລກກົບ. ເອີ. ຖາມພໍ່ລາວວ່າເລກກົບເນາະ. ອອກເລກກົບແມ່ນອອກເລກເປັນເດືອນນະ. ໄປອັນນັ້ນ ໄປກາບ ໄປກາບ ໄປຂໍພອນເນາະ ບ້ານເຮົາ. ເຈົ້າບໍ່ເຄີຍໄປບໍ່? ເຄີຍ. ເຄີຍໄປຢູ່. ໂດຍ. ສະແດງວ່າໃຊ້ສາມຄິງບໍ່ເວີຍ. ຄົນອື່ນພາໄປ. ຕົວເອງຫັ້ນບໍ່ມີປັນຍາໄປດອກແນວນັ້ນ. ເປັນຈັ່ງໃດ? ບໍ່ມີເງິນ. ບໍ່ມີເງິນ ບໍ່ມີເງິນກໍໄປໄດ້ລະວ່າເນາະ. ໄປໄດ້ ແຕ່ບໍ່ມີເງິນກໍໄປບໍ່ມ່ວນເລີຍ. ເອີ ຢາກໄປບໍ່? ໂດຍ. ເອີ ຖ້ານ້ອງເພິ່ນຢາກໄປພີ່ນ້ອງເອີຍເນາະ. ຈັກມື້ກັນ ຄືວ່າມັນບໍ່ ຫຼືວ່າພານ້ອງເພິ່ນໄປບໍ່ຈັກມື້ເນາະ. ຕະເວງຕະເວັນຊິວ່າ ຕະເວງຕະເວັນກໍວ່າໄປ. ບໍ່ເປັນຫຍັງບໍ່ລະເນາະ? ບໍ່ເປັນຫຍັງດອກ. ເພິ່ນບໍ່ວ່າບໍ່? ບໍ່. ວ່າຊິແວະຢູ່ມື້ນີ້ກະ ມື້ແລງ ມື້ແລງ ຄັນວ່ານັ້ນ ກໍຄືວ່າຄັນຊ່ວງແລງໃດ ຊ່ວງຕອນແລງນະ ຈັ່ງອັນບໍ່ຮ້ອນນະ. ແມ່ນ. ຊ່ວງຕອນແລງ ຊ່ວງຕອນແລງ ແບບວ່າອາກາດມັນກໍຊິແບບວ່າບໍ່ຮ້ອນປານໃດເນາະ. ແມ່ນ. ກະໄປຊ່ຳເຮົານີ້ແຫຼະເນາະ ເຮົາໄປຕາມບ້ານເດັກນ້ອຍນີ້ແຫຼະເນາະ ມັນກະບໍ່ຕາມສັດທາເຮົາ ເຮົາມີສ່ຳໃດກະສ່ຳນັ້ນພີ່ນ້ອງເອີຍເນາະ. ເພາະວ່າເຮົາກະມີແຕ່ບູຊາເອົາດອກໄມ້ເນາະ ປະມານ 50 ພັນນີ້ແຫຼະ ເພາະວ່າກະໄປຫຼາຍຄົນຢູ່. ພຸ້ນແຫຼະ ດຽວຖ້າມີໂອກາດ ດຽວຊິພານ້ອງເພິ່ນໄປ. ມື້ໃດຊະເພິ່ນຊິຂຶ້ນເຮືອນ? ຍັງບໍ່ຮູ້ ຍັງບໍ່ຮູ້ວັນ. ຕ້ອງໄດ້ຂຶ້ນໃໝ່ອີກຕິເນາະ? ໂດຍ. ຂຶ້ນໃໝ່ຜູກແຂນຊິບໍ່? ໂດຍ. ໂອ້ ຕ້ອງໄດ້ຂຶ້ນອັນເຮືອນໃໝ່ ຫຼືວ່າຜູກຂໍ້ຕໍ່ແຂນເນາະ. ໂດຍ. ເພາະວ່າເຮືອນບໍ່ໄດ້ຢູ່ມາດົນແລ້ວເນາະນ້ອງເນາະ. ໂດຍ. ເຮົາບໍ່ໄດ້ ກໍສ່ຳເປັນວ່າເປັນເຮືອນຮ້າງກໍວ່າໄດ້ນະເນາະ. ເຮືອນຮ້າງທີ່ແບບວ່າປະແຕ່ດົນແລ້ວ ບໍ່ໄດ້ມາຢູ່ມາເຊົາ ບໍ່ໄດ້ຢູ່ນອນຊີ້ນະ. ຕັ້ງແຕ່ແມ່ເສຍບໍ່ ຫຼືວ່າແນວໃດ ເຮືອນນີ້ບໍ່ໄດ້ຢູ່? ຕັ້ງແຕ່ແມ່ເສຍກໍແຍກຍ້າຍກັນໄປ. ບໍ່ມີໃຜຢູ່ເລີຍບາດນີ້. ໂດຍ. ແຜ່ນຜາມັນກໍຜຸພັງລົງເນາະ. ໂດຍ. ພັງແລ້ວກໍຕັ້ງໃໝ່ ແລ້ວກໍຕ້ອງຂຶ້ນໃໝ່ແບບນີ້. ໂອ້ ເວລາເຮົາສ້ອມແຊມໃໝ່ເລີຍເນາະ. ໂດຍ. ເຮົາມາຢູ່ກໍໃຫ້ຢູ່ດີມີແຮງວ່າຊັ້ນຊະເນາະ. ໂດຍ. ບໍ່ໃຫ້ແພ້ໃຫ້ເພື່ອນ ເຈົ້າຂອງເຮືອນໃຫ້ຢູ່ດີມີແຮງເນາະ. ໂດຍ ເນາະ. ແຕ່ວ່າຍັງບໍ່ຮູ້ວ່າມື້ໃດຊິຜູກແຂນເນາະ. ໂດຍ. ນາບ່າວເພິ່ນບໍ່ຊິຫາມື້? ຫາມື້ກໍໄດ້ເງິນກ່ອນຈຶ່ງຂຶ້ນ. ເພາະວ່າມັນກະຕ້ອງໄດ້ຕຽມເນາະ. ໂດຍ. ຄັນເວົ້າເລື່ອງຂຶ້ນເຮືອນພີ່ນ້ອງ ຕ້ອງມີຄົບເບິດໃນເຮືອນຫັ້ນ ແຕ່ວ່າມັນຍັງບໍ່ມີຫຍັງ. ມາແລ້ວກໍຄືຕອນນີ້ຍັງບໍ່ທັນໄດ້ມີຫຍັງເນາະນ້ອງເນາະ. ໂດຍ. ຍັງບໍ່ທັນໄດ້ພ້ອມວ່າຊັ້ນຊະ. ເຮົາຕ້ອງໄດ້ຜູກແຂນກ່ອນບໍ່ ຈັ່ງໄດ້ຂຶ້ນມານອນ? ໂດຍ. ໂອ້ ວ່າແລ້ວກໍຕ້ອງໄດ້ເຮັດຂຶ້ນໃຫ້ຢ່າງຄັກແນ່ ຂຶ້ນເຮືອນກໍຄືເຮົາຂຶ້ນເຮືອນໃໝ່ນີ້ແຫຼະເນາະ. ໂດຍ. ມີເຄື່ອງຢູ່ເຄື່ອງນອນອີ່ຫຍັງຄົບເບິດ ແລ້ວກະເຮົາໄດ້ເຮັດຜູກຂໍ້ຕໍ່ແຂນຄັກແນ່ ຈັ່ງໄດ້ຂຶ້ນມານອນເນາະ. ໂດຍ. ຄຳວ່າເຮົາບໍ່ເຮັດກະຍັງບໍ່ໄດ້ຂຶ້ນມານອນເນາະ. ໂດຍ. ສະແດງວ່າແອ້ມຜາແລ້ວ ເຮັດປະຕູຫຍັງແລ້ວ ກະຖ້າເຮົາບໍ່ໄດ້ຜູກແຂນຜູກຫຍັງ ກະຖືວ່າຍັງບໍ່ທັນໄດ້ມານອນ. ໂດຍ. ອໍ ເຮົາກໍເຮັດທຳມະດານີ້ບໍ່ ຫຼືວ່າເຮັດຈັ່ງໃດ ຫຼືວ່າຕ້ອງໄດ້ເລົ່າຄົນຫຼາຍບໍ່ ຫຼືວ່າຈັ່ງໃດ? ກໍຄົນກໍບໍ່ຫຼາຍດອກ ເອົາແຕ່ພີ່ນ້ອງເອງກໍໄດ້ ແຕ່ຕ້ອງແບບ ຕ້ອງເຮັດຮີດຫັ້ນນະ. ວ່າແລ້ວກໍເປັນຮີດຄອງບ້ານເຮົາເນາະ. ໂດຍ. ເຮົາກໍຕ້ອງບອກເຮັດ ຄັນບໍ່ເຮັດກໍບໍ່ໄດ້ເນາະນ້ອງເນາະ. ໂດຍ. ຕ້ອງໄດ້ເຮັດ ຕາມຮີດຕາມຄອງຊີ້ນະ. ຕ້ອງໄດ້ເຮັດຕາມບ້ານເພິ່ນເຄີຍເຮັດວ່າຊັ້ນຊະເນາະ. ປະມານນັ້ນພີ່ນ້ອງເອີຍ. ເອົາ ຈັ່ງໃດກະຈັ່ງວ່າກັນເນາະນ້ອງເນາະ. ຄືງົບນະແມ່ນເບິດແລ້ວເດີນຳບ່າວບັດນີ້ເດີ. ໂດຍ. ງົບທີ່ວ່າຕໍ່ເຕີມນຳເຮືອນນຳຊານນີ້ແຫຼະພີ່ນ້ອງເອີຍ. ຖ້າວ່າມີຫຍັງເພີ່ມເຕີມ ມີຜູ້ໃຫຍ່ເພິ່ນຢາກຊ່ອຍຫຍັງເພີ່ມເຕີມ ກະທາງບ່າວຈັ່ງຊິມາແຈ້ງໃໝ່ເດີ. ໂດຍ. ເພາະວ່າຄືຕອນນີ້ກະທາງນ້ອງເພິ່ນອອກມາຢູ່ຊີ້ ກະຄືເລື່ອງເຂົ້າເລື່ອງນ້ຳນີ້ຍັງອາໄສນຳບ່າວເບິດທຸກຢ່າງເນາະ. ໂດຍ. ເປັນແນວຢູ່ແນວກິນ ໃນເຄື່ອງຢູ່ເຄື່ອງຄົວ ກະຄືແບບວ່າຂຶ້ນກັບນຳບ່າວເພິ່ນເລີຍເນາະ. ຄືຕອນນີ້ນ້ອງເພິ່ນຍັງບໍ່ທັນໄດ້ມີແບບວ່າຄົວເຈົ້າຂອງເອງ ແລ້ວກະເຂົ້ານ້ຳຈ້ຳປາ ໝໍ້ໜຶ້ງໝໍ້ແກງຂອງຕົວເອງນຳ ບໍ່ແລ້ວກະເນາະ. ໂດຍ ບ່ວງຊາມ ຊ້ຳວ່າຄົວໃໝ່ເຫັນເນາະ ກະຍັງບໍ່ທັນໄດ້ມີຫຍັງຄືເວົ້າແຫຼະພີ່ນ້ອງເອີຍ. ເລີ່ມຕົ້ນໃໝ່ເນາະ. ເອົາ ຄ່ອຍເປັນຄ່ອຍໄປເດີນ້ອງເດີ, ຄ່ອຍເຮັດຄ່ອຍຫາໄປ. ຊ່ວງນີ້ກະເປັນຊ່ວງໜ້າແລ້ງ ຖ້າວ່າມີງານມີຫຍັງກະເຮົາ ອັນໃດທີ່ເຮົາພໍໄປຮັບຈ້າງຮັບບາຍໄດ້ ເຮົາກະໄປເນາະ. ໂດຍ. ໄປເຮັດຮັບຈ້າງ ເກັບເງິນເກັບຄຳໄວ້ພີ່ນ້ອງ. ເຮົາຢາກໄດ້ຫຍັງກະຊື້ເອົາບາດນີ້ເນາະ. ຖືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະຊ່ອຍມາໄດ້ຂັ້ນນີ້ແລ້ວພີ່ນ້ອງເອີຍ, ກະຖືວ່າໂອເຄໄດ້ແລ້ວບາດນີ້ເນາະ. ເບົາໄປໄດ້ເຕີບເນາະນ້ອງເນາະ. ໂດຍ. ຫຼາຍໆເລີຍພີ່ນ້ອງເອີຍເນາະ. ເອົາ ຂອບຄຸນທາງຜູ້ໃຫຍ່ເພິ່ນກ່ອນເນາະ, ທາງແມ່ທາງເກົ່າຫັ້ນແຫຼະນ້ອງເອີຍເນາະ, ມີແຕ່ອວຍພອນໃຫ້ເພິ່ນແດ່. ດູບໍ່ເປັນປານໃດ. ເອົາ ເວົ້າໂລດ ບໍ່ເປັນຫຍັງດອກ, ເວົ້າຊັ້ນນີ້ແຫຼະ, ເວົ້າແບບເກົ່າກໍໄດ້ ໃຫ້ເພິ່ນ ຜູ້ເພິ່ນເບິ່ງຢູ່ເດ້ ເພິ່ນ ໂດຍ ຂອບໃຈເດີ ທັງພໍ່ທັງແມ່ ທັງຕ່າງປະເທດ ທັງຜູ້ໃຫຍ່ໃຈດີເພິ່ນເດີ. ຂອບໃຈເດີ. ໂດຍ ໂດຍ ໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ຂອບຄຸນທາງແມ່ຢູ່ທາງຕ່າງປະເທດເດີເນາະ ທີ່ມອບໝາຍໃຫ້ທາງບ່າວແສນເປັນສະພານບຸນໃຫ້ເນາະ, ຊື້ເຄື່ອງຊື້ຂອງມາຕໍ່ເຕີມເຮືອນຊານຂອງທາງນ້ອງລຳຄານ. ຕອນນີ້ກໍຖືວ່າຈະໃສ່ປະຕູແລ້ວ, ໃສ່ປະຕູແລ້ວກໍຖືວ່າຂຶ້ນມາຢູ່ມານອນໄດ້ສຳເລັດແລ້ວບາດນີ້, ຍັງແຕ່ເປັນເລື່ອງເຂົ້າເລື່ອງນ້ຳຈ້ຳປາຂອງເພິ່ນນັ້ນແຫຼະບາດນີ້ເນາະ. ໂດຍ. ມີແຕ່ວ່າຂອບຄຸນທາງແມ່ ຢູ່ດີມີແຮງເດີແມ່ເດີເນາະ. ໂດຍ. ສຸຂະພາບຮ່າງກາຍແຂງແຮງເນາະ, ປາສະຈາກໂລກໄພໄຂ້ເຈັບ ທັງຢູ່ດີມີແຮງທັງຄອບຄົວເນາະ, ເດີນທາງໄປໃສມາໃສກະຂໍໃຫ້ຕະຫຼອດປອດໄພເນາະ, ໝັ້ນຍືນ ໝັ້ນຍືນເດີແມ່ເດີເນາະ. ໂດຍ ໂດຍ. ເວົ້າຫຼາຍຈັກໜ້ອຍນ້ອງເພິ່ນຊິໄຫ້ອີກເນາະ. ໄປຊະເດີ. ໂດຍ. ຊິຂໍຕົວຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ໂດຍ. ບໍ່ແລ້ວມື້ໜ້າມື້ໃນມີໂອກາດກະຈັ່ງຊິເຂົ້າມາຢ້ຽມຢາມທາງນ້ອງເພິ່ນໃໝ່ເດີ. ໂດຍ. ຊິມາອັບເດດເບິ່ງປະຕູບາດແລ້ວນີ້ແຫຼະນີ້. ຕົວນີ້ກະຄືເກົ່າ ມີແຕ່ວ່າຫາເພິ່ນເຮັດໃຫ້ຫັ້ນແຫຼະເນາະ, ເຮົາກະບໍ່ມີແນວຈ້າງເພິ່ນພີ່ນ້ອງເອີຍ. ແຕ່ເຄື່ອງເຮົາກະຊື້ມາຄົບເບິດແລ້ວເດ້, ທັງບານທັງຫຍັງກະມີແຕ່ຕໍ່ເຕີມໃສ່ເດີນ້ອງເດີ. ໂດຍ. ໄປໆ ໂອ້ ປວດຂະໜອງແລ້ວບາດນີ້. ເອົາໄມ້ໃຫ້ບ່າວຢູ່. ໄປພີ່ນ້ອງເອີຍ ດຽວລົງລ່າງກ່ອນ. ທຳມະດາວ່າເອົາຫຼັງລົງຕິ ລົງຄັນໄດນີ້ເພິ່ນໃຫ້ເອົາຫຼັງລົງເນາະ. ຂຶ້ນໜ້າລົງຕິ. ມາ ຂອບໃຈຫຼາຍໆ ບ່າວຄຳ ເປັນຕາກ້ອງໃຫ້ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ວ່າງາມແລ້ວນີ້ເນາະ ເຮືອນເພິ່ນໃສ່ໄມ້ພະນົມພະນັກຄັກແນ່ບາດນີ້. ແຕ່ຢູ່ແລ້ວບາດນີ້ເນາະ ເຮົາ ເພິ່ນກໍປັດທຳຄວາມສະອາດຕະລຸມຕະລ່າງກໍໂອເຄແລ້ວ ແປນໝົດແລ້ວບາດນີ້ເນາະ. ເອົາ ສຳລັບຄລິບນີ້ກໍຈະຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.